າ ພີ່ນ້ອງເນາະ ມາເບິ່ງຫ້ອງນີ້ພີ່ນ້ອງ ຈະເນັ້ນເລື່ອງອັນພະພຸດທະຮູບໃນຫ້ອງນີ້ເດີ. ເພິ່ນອະນຸຍາດໃຫ້ອັນຖ່າຍວິດີໂອໄດ້ ຖ່າຍຮູບໄດ້. ໂອ້ ພີ່ນ້ອງ ລາຍລະອຽດອາດຈະເກັບບໍ່ໝົດເດີພີ່ນ້ອງເດີ ຈະເອົາແບບລວມໆ ຫຼາກຫຼາຍໂພດພີ່ນ້ອງ. ນີ້ພະພຸດທະຮູບຊົງລາວສະໄໝແຕ່ກີ້. ພີ່ນ້ອງ ເບິ່ງລວມໆ ພີ່ນ້ອງ. ອໍ ນີ້ຈະເປັນພະພຸດທະຮູບທາງນັ້ນພີ່ນ້ອງ. ແບບເບິ່ງໄວໆ ໜ້ອຍໜຶ່ງເນາະພີ່ນ້ອງເນາະ. ທີ່ຈິງຢາກເບິ່ງລາຍລະອຽດໄປໃນເທື່ອລະໜ້ອຍພີ່ນ້ອງ ແຕ່ວ່າມັນບໍ່ມີເວລາຫຼາຍປານໃດພີ່ນ້ອງ ຈຳກັດ ເວລາມັນຈຳກັດພີ່ນ້ອງ. ມັນຫຼາກຫຼາຍອີ່ຫຼີພີ່ນ້ອງ. ນີ້ພີ່ນ້ອງ ມາເບິ່ງພີ່ນ້ອງ ມາເບິ່ງ ນີ້ ພະພຸດທະຮູບເກົ່າແກ່ສະໄໝແຕ່ກີ້ພີ່ນ້ອງ. ຈະໃສ່ເພັດໃສ່ຫຍັງ ເກົ່າຂອງແກ່ແທ້ໆ ເດນີ້ພີ່ນ້ອງ. ນີ້ຂອງແກ່ ຂອງເກົ່າຂອງແກ່ສະໄໝແຕ່ກີ້ພຸ້ນໃດ໋ນີ້ນະ. ບໍ່ແມ່ນອັນຂອງໃໝ່ເດ້ພີ່ນ້ອງ ບໍ່ແມ່ນຫຼໍ່ໃໝ່ເດ້ພີ່ນ້ອງ. ພີ່ນ້ອງ ຫຼາກຫຼາຍ ຫຼາກຫຼາຍພີ່ນ້ອງ ຫຼາກຫຼາຍອີ່ຫຼີ. ມາເບິ່ງນີ້ ມາເບິ່ງທາງນີ້ພີ່ນ້ອງ ພະພຸດທະຮູບທີ່ເກົ່າແກ່ສະໄໝແຕ່ກີ້ພີ່ນ້ອງ. ນີ້ເພິ່ນເອົາມາໂຊຢູ່ນີ້ພີ່ນ້ອງ. ນີ້ ພີ່ນ້ອງເບິ່ງເອົາພີ່ນ້ອງ. ໂອ້ຍ ວ່າຊັ້ນວ່າຊີ້ເດີພີ່ນ້ອງເດີ ຂໍກາບກ່ອນເດີ ຂໍກາບເພິ່ນກ່ອນເດີ ໄປຂໍກາບເພິ່ນກ່ອນ. ເອົາ ມາຕໍ່ເນາະພີ່ນ້ອງເນາະ ຕໍ່. ອະນຸຍາດຖ່າຍເພິ່ນເນາະ ໃຫ້ພະປະທານເພິ່ນ. ຫຼາກຫຼາຍເດີ ຫຼາກຫຼາຍ ແຕ່ວ່າບໍ່ສາມາດຖ່າຍໃຫ້ເບິ່ງໝົດເນາະ ຊິເອົາແບບລວມໆ ເອົາພີ່ນ້ອງເນາະ. ນີ້ເຄື່ອງວັດຖຸບູຮານສະໄໝແຕ່ກີ້ພີ່ນ້ອງ ມີຄ້ອງ ມີອີ່ຫຍັງຫຼາຍຢ່າງຢູ່ພີ່ນ້ອງ. ເຄື່ອງບູຮານສະໄໝແຕ່ກີ້ພີ່ນ້ອງ. ນນີ້ບໍ່ຮູ້ວ່າເປັນຫຍັງ ໜ້າຈະເປັນໝໍ້ບໍ່ເນາະພີ່ນ້ອງເນາະ ເປັນໝໍ້ໃນສະໄໝແຕ່ກີ້ບໍ່ນີ້. ນີ້ ດຽວເດີ ຮັບສາຍກ່ອນ ເຂົາໂທນຳເນາະ. ຮັລໂຫຼ ຍັງຢູ່ໃນຫ້ອງ ກຳລັງໄປ. ໂອເຄ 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 ໂອເຄ. ໂອເຄ ໂອເຄ ກຳລັງອອກໄປ. ເອົ້າ ພີ່ນ້ອງ ເຂົາໂທນຳແລ້ວພີ່ນ້ອງ ເວລາມັນຈຳກັດແດ່ໜ້ອຍໜຶ່ງເນາະພີ່ນ້ອງເນາະ. ເພິ່ນຢາກໄປທ່ຽວຫຼາຍບ່ອນວ່າຊັ້ນ. ພາເພິ່ນມາທ່ຽວມື້ນີ້ນະ ເພິ່ນທ່ຽວແລ້ວລະ ເຮົາລະຖ່າຍຮູບເນາະ ເກັບລາຍລະອຽດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳ. ເພິ່ນຍັງຊິໄປຫຼາຍຈຸດຢູ່ເນາະພີ່ນ້ອງເນາະ. ເອົາເບິ່ງນີ້ກ່ອນພີ່ນ້ອງ ງາມອີ່ຫຼີພີ່ນ້ອງ. ພະພຸດທະຮູບໃນສະໄໝແຕ່ກີ້ພີ່ນ້ອງ. ນະ ມາເບິ່ງນີ້ພີ່ນ້ອງ. ໂອ້ ມີຊື່ມີຫຍັງໝົດນີ້ພີ່ນ້ອງ. ຫໍພະແກ້ວມໍລະກົດອີ່ຫຍັງນີ້ ນີ້ເພິ່ນຂຽນໃສ່ຫໍພະແກ້ວມໍລະກົດ. ນີ້ ມີເວລາຊິເກັບລາຍລະອຽດໃຫ້ເນາະ. ນີ້ ແກະສະຫຼັກເນາະ. ໂຊນນີ້ຈະເປັນຫີນເນາະພີ່ນ້ອງເນາະ ຫີນແກະສະຫຼັກພະພຸດທະຮູບ. ເອົາສ່ຳນີ້ກ່ອນເດີພີ່ນ້ອງເດີ ເພິ່ນຊິໄປທ່ຽວຕໍ່ບ່ອນໃໝ່ວ່າຊັ້ນ. ເອົາສ່ຳນີ້ແຫຼະ ບາຍບາຍ ເຈີກັນຄລິບໜ້າເດີພີ່ນ້ອງເດີ.